ໂທ້ເນາະ. ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍ. ມື້ນີ້ກະມາອັບເດດຕໍ່ຈາກ EP ທີ 2 ເນາະ. ມາເບິ່ງເຮືອນນ້ອງເດີມ ເຮືອນດ້ານຫຼັງເຮົານີ້ ກະໂອເຄບໍ່ພີ່ນ້ອງເອີຍ ສ່ຳນີ້ເນາະ ເຫັນບໍ່? ກະໄດ້ເຫັນຄວາມຕັ້ງໃຈຂອງຊ່າງເນາະ ເພິ່ນກະເຮັດສຸດຄວາມສາມາດຂອງເພິ່ນເນາະ ພີ່ນ້ອງເນາະ. ໄດ້ແລ້ວປະມານ 85% ພີ່ນ້ອງເອີຍ ເພາະວ່າບ່າວໂກເອງກະບໍ່ໄດ້ມາທາງບ້ານນ້ອງເດີມ ເປັນເວລາໜຶ່ງມື້ພີ່ນ້ອງເອີຍ ໜຶ່ງມື້ແລ້ວທີ່ບ່າວໂກບໍ່ໄດ້ມາຫາເນາະ. ມື້ວານນີ້ເນາະ ພີ່ນ້ອງເນາະ ເພິ່ນກະອັບເດດຂ່າວສານມາຮອດນີ້ແລ້ວພີ່ນ້ອງເອີຍ ຕີລູກຕັ້ງລຽບຮ້ອຍເນາະ ມີແຕ່ກຽມມຸງ ຫຼືວ່າກຽມແອ້ມພີ່ນ້ອງເນາະ ກຽມແອ້ມເນາະ ງ່າຍໆ ຄືທາງລາວເອີ້ນກະກຽມແອ້ມເນາະ ເພາະວ່າເພິ່ນເຮັດມື້ວານນີ້ລຽບຮ້ອຍເນາະ ແຕ່ວ່າມື້ນີ້ນີ້ເພິ່ນຈະແອ້ມເນາະ ແຕ່ວ່າມື້ນີ້ບໍ່ຮູ້ວ່າເພິ່ນຊິແອ້ມແລ້ວບໍ່ ຫຼືວ່າບໍ່ແລ້ວເນາະ. ຕາມທີ່ອັນນີ້ບ່າວໂກຮູ້ມານີ້ ແອ້ມມື້ນີ້ນີ້ບໍ່ແລ້ວດອກມື້ດຽວເນາະ ເພາະວ່າມັນຫຼາຍຂັ້ນຕອນ ຕົວໃດບໍ່ພໍກໍຕັດເນາະ ບໍ່ພໍກໍຊື້ຕື່ມ ເພາະວ່າໄມ້ໂຊລາເຮົານີ້ກະຄົບແລ້ວເນາະ ໄມ້ໂຊລານີ້ກະຄົບລຽບຮ້ອຍພີ່ນ້ອງເອີຍເນາະ. ເພາະວ່າບ່າວອະນຸເພິ່ນສັ່ງນຳເຈ້ແມັກ ຈິງອອກບໍ່? ບໍ່ແມ່ນ ຈາກບ່າວເຈັກເນາະ ລືມນະ ຈາກຮ້ານບ່າວເຈັກຢູ່ທ່າແຕງຫັ້ນແຫຼະພີ່ນ້ອງເອີຍ. ເພາະວ່າຢູ່ຫັ້ນກະເຄີຍຮູ້ເຄີຍເຫັນຢູ່ ເຄີຍໄປຫາເພິ່ນຢູ່ເນາະ ເພິ່ນກະເຮັດຕັດເສັດສິ້ນລຽບຮ້ອຍພີ່ນ້ອງເອີຍ. ໄປ ດຽວເຮົາເຂົ້າໄປທັກທາຍເພິ່ນເລີຍເນາະ ເພາະວ່າເພິ່ນຢູ່ກັບບ່າວອະນຸ ນ້ອຍຊ່າງ. ມື້ນີ້ກະມາກັບບ່າວອະນຸເນາະ ເພິ່ນກະເອົາຄັນໜຶ່ງ ບ່າວໂກກະເອົາຄັນໜຶ່ງພີ່ນ້ອງເອີຍ. ເພາະວ່າເພິ່ນເຮັດກະ ເຫັນບໍ່ ແຕ່ວ່າມາດຕະຖານເລີຍເນາະ ນ້ອງເນາະ ໄມ້ໂຊລາເຮົາກະໂອເຄແລ້ວ ເບິດເກັບພີ່ນ້ອງເອີຍ. ຕິດໂຕ ຖືວ່າມາດຕະຖານຢູ່ເນາະ ເພິ່ນເຮັດ. ເດ້ ກະງາມແລ້ວເດ້ບາດນີ້ນີ້ ໄປເຫັນແລ້ວ. ເອົາ ສະບາຍດີເດີທຸກຄົນເດີ. ໂດຍ ສະບາຍດີເດີ. ຄລິບໃໝ່ເນາະ EP ທີ 2 ພີ່ນ້ອງເອີຍ. ໂອ້ ທິໂທ້ ລຽບຮ້ອຍເບື້ອງນີ້ນີ້ ປະຕູບ່ອງຢຽບ ເພິ່ນວ່າຊິເຮັດຫົກບ່ອນ. ໄດ້ແອ້ມພຽງເຄິ່ງນີ້ ໝູ່ຖ່າຍນີ້ກໍເປັນຕາເບິ່ງ. ກໍໂອເຄແລ້ວ ສ່ຳນີ້ກໍໂອເຄແລ້ວ ສອງແຜ່ນນີ້ ຖືວ່າໂອເຄແລ້ວນີ້. ມາດຕະຖານຢູ່ຊ່າງເຮົານີ້. ພຽງແອວບໍ່? ບໍ່ສົ່ງ ບໍ່ສົ່ງ ພີ່ນ້ອງເອີຍ. ຈັກໂມງແລ້ວນີ້? 4 ໂມງແລ້ວ. ປາຕິໂທ ເພາະວ່າລົດບໍ່ມີຕາ. ບໍ່ມີແລ້ວບໍ່ບາດນີ້? ຮະ? ບໍ່ມີຕາແລ້ວ. ບໍ່ມີເດ້ ລົດ ບໍ່ມີຕາ ຊິເດີນກັບກ່ອນເດ້. ອໍ ໂທ້. ເມືອນຳເລີຍບໍ່? ຮະ? ຫຼືວ່າຊິຖ້າລາວຖ້າ ນຳຫຼັງພຸ້ນແຫຼະ ເຮົາເມືອນຳຫຼັງພຸ້ນກໍໄດ້ ຄ່ຳກໍໄດ້. ໄດ້ກັບນີ້ເນາະ ຊິອັບເດດຂ່າວໆກ່ອນໜ້ອຍໜຶ່ງ ແລ້ວກໍກັບເລີຍ. ວ່າຊິໄປຫານ້ອງສາລີຄ່ຳແລ້ວນີ້ ບໍ່ໄດ້ໄປດອກ ມື້ອື່ນພຸ້ນແຫຼະ ມື້ອື່ນ. ໄປແລ້ວ ບ່າວນົງກໍບໍ່ໄດ້ໄປພີ່ນ້ອງເອີຍເນາະ. ຕໍ່ຊ່ວງນີ້ຄືວ່າຊ່ວງນີ້ເລັ່ງທາງເຮືອນນ້ອງເດີມກ່ອນ. ໂດຍ. ມັນແລ້ວຮຽບຮ້ອຍ ສຳເລັດແລ້ວ ຈັ່ງວ່າຈັ່ງຄ່ອຍໄປພຸ້ນ. ຖ້າເຮົາມີລົດຈັກນະພີ່ນ້ອງເນາະ ລົດຈັກເຮົາຊິໄປກັບໄປກັບມາບໍ່ໄດ້ ບັດນີ້ຝົນມັນຕົກນີ້. ຊ່ວງນີ້ຍາມຝົນນີ້ມັນ ຄືວ່າຄ່ຳຢູ່ພຸ້ນ ຄັນວ່າມາພີ້ກໍຄ່ຳຢູ່ນີ້. ມື້ນັ້ນໄດ້ໄປຢູ່ບໍ່? ມື້ຈະໂທມາຫາຂ້ອຍ ໄດ້ໄປບໍ່? ໄປມອບເຂົ້າໃຫ້ນ້ອງສາລີ. ອໍ ໄປມອບເຂົ້າ ແຕ່ບໍ່ໄດ້ເຂົ້າໄປເບິ່ງດອກ. ໄມ້ຫັ້ນ ບ່ອນເຂົາອັນຫັ້ນບໍ່? ເຂົາປ້ຳຢູ່ເດ້ ພວກນັ້ນປ້ຳຢູ່ ເຂົາປ້ຳໃຫ້ ບໍ່ໄດ້ ເພາະວ່າເພິ່ນຢາກໄດ້ຟືນ ຢາກໄດ້ຟືນກໍເລີຍ ທາງເພິ່ນໂທມາຫຍັງນະ. ພໍ່ເຖົ້າເພິ່ນໃຫ້ປ້ຳເລີຍຊະ ແຖວນັ້ນເພິ່ນກໍປ້ຳ ເພິ່ນປ້ຳກໍບໍ່ໄດ້ຖືກຢູ່ດອກ ເບື້ອງລຸ່ມພຸ້ນ ເບື້ອງສວນກາເຟເບື້ອງລຸ່ມ. ແຕ່ກໍບໍ່ເປັນຫຍັງ ຖືກໜ້ອຍດຽວຫັ້ນນະ ຖືກໜ້ອຍດຽວກໍເລີຍພາກັນເອົາອອກ. ຊິບໍ່ໄດ້ບໍ່ເຈັດຕົ້ນມື້ນັ້ນ ປັບມື້ນັ້ນຫັ້ນ ພໍ່ເຖົ້າເພິ່ນໃຫ້ປັບຫັ້ນ ເພາະວ່າເພິ່ນກໍປະຕາມທາງເລີຍ ພໍດີມັນແຫ້ງແລ້ວ ລາວວ່າຈຶ່ງຊິຈູດ ລາວວ່າຊິຈູດຢູ່ຫັ້ນນັ້ນ. ອັນນີ້ຈັກບໍ່ໄດ້ມາອັບເດດດົນ ບໍ່ໄດ້ໄປດົນແລ້ວມາທາງນັ້ນ ກໍແຕ່ມື້ນັ້ນຫັ້ນແຫຼະ ແຕ່ມື້ນັ້ນ. 2 ມື້ນີ້ ຂ້ອຍກໍບໍ່ໄດ້ໄປຄືກັນ ນີ້ມາຫາບ້ານນ້ອງເດີມ ອັນນີ້ ຄືນີ້ແຫຼະວຽກ ເພາະວ່າບໍ່ມີໃຜນະ ຕ້ອງໄດ້ມາເບິ່ງແຕ່ລະມື້ ພີ່ນ້ອງເອີຍເນາະ. ໂດຍ ເພາະວ່າບໍ່ມີໃຜ ກໍຄືບ່າວໂກກໍຄ່ຳເພິ່ນມາເນາະ. ໂດຍ ເພິ່ນຢູ່ໄກເດ້ ອີກຢ່າງກໍຢູ່ໄກ ບ່າວເຈັບບ່າວຕູນກໍຈັກວ່າຊິມາຕອນໃດ ເຮົາກໍບໍ່ຮູ້ເພິ່ນເນາະ ຈັກຕອນໃດເພິ່ນຊິມາ ເຮົາກໍບໍ່ຮູ້ ເຮົາກໍຕ້ອງໄດ້ມາອັບເດດ ແລ້ວກໍຊື້ຫຸ່ນຢູ່ຫຸ່ນກິນໃຫ້ທາງນ້ອງເດີມ ແລ້ວກໍ ຊ່າງເນາະ ພີ່ນ້ອງເອີຍເນາະ. ເຮົາຕ້ອງໄດ້ມາອັບເດດແຕ່ເຊົ້າ ບ່າວນົງມາແຕ່ເຊົ້າ ພີ່ນ້ອງເອີຍ. ຈະໄດ້ເມີດເຈົ້າແລ້ວບໍ່ ມາອັບເດດ ແຕ່ເຊົ້າແຕ່ສ່ຽວ ເພາະວ່າເກັບລາຍລະອຽດໝົດຫັ້ນແຫຼະ ເພາະວ່າມັນຕ້ອງໃຫ້ລະອຽດ FC ວ່າບ່າວນົງບໍ່ຟັງຄວາມ FC ບ່າວນົງຟັງທຸກສິ່ງທຸກຢ່າງເພິ່ນເນາະ ເພາະວ່າເພິ່ນວ່າໃຫ້ແກ້ໄຂ ເຮົາກໍແກ້ໝົດເດ້ ເພາະວ່າມັນ ແກ້ໝ່ອງໃດອີກ ເພິ່ນວ່າລູກຕັ້ງເດ້ ເພິ່ນວ່າຖີ່ເກີນ ເຮົາກໍແກ້ໄຂໃຫ້ເພິ່ນແລ້ວ ພີ່ນ້ອງເອີຍເນາະ. ໂອ້ ລູກຕັ້ງຖີ່ໂພດບໍ່? ກໍຊ່ຳຄົບໄມ້ຢູ່ຕິ ກໍອັນນີ້ຢູ່ລຸ່ມກໍເຫຼືອແລ້ວຕິ. ໄມ້ທາງບ່າວເຈັບເພິ່ນສັ່ງແລ້ວ ທຳນຳອ້າຍ. ອໍ ອ້າຍເພິ່ນຊິເລື່ອຍ. ເລື່ອຍແຕ່ຕອນແລງນີ້ແຫຼະ ຈັກໜ້ອຍເພິ່ນກໍໄປເລື່ອຍ. ອໍ ເພິ່ນອາໄສມີແຕ່ຕອນແລງ ເພິ່ນວ່າງຕອນແລງເນາະ. ຄ່ຳໆພຸ້ນແຫຼະ ຈົນມືດພຸ້ນແຫຼະ. ເບື້ອງເທິງເຂົາຍັງຕອກຫຍັງ ເບື້ອງເທິງຕອກກັນສາດເບື້ອງນີ້ບໍ່? ແມ່ນບໍ່? ຊ່າງລາມເພິ່ນຕອກເບື້ອງເທິງຫັ້ນ ຕອກກັນສາດ ບໍ່ຢາກໃຫ້ຝົນມັນຟະເບື້ອງເທິງພຸ້ນ ພຸ້ນແຫຼະ ພຸ້ນ ອີກ ເພາະວ່າຢ້ານຝົນນັ້ນແຫຼະ. ມັນຟະເດ້ ເຮົາກໍເລີຍວ່າມັນບໍ່ໄດ້ແອ້ມ ບ່າວນົງບອກໃໝ່ເຮັດຈຳເລີຍ. ອໍ ເວລາຝົນຕົກ ເວລານ້ອງໆນອນ ມັນຟະມາທາງນີ້ ມັນສະມາເດ້. ແມ່ນແລ້ວ ມັນ ຈຳເລີຍ ຟະມາເດ້ ຍາມຝົນ. ມື້ນີ້ເບິດມື້ແລ້ວເນາະ ບ່າວນົງຢູ່ນີ້ເນາະ. ໂດຍ ເບິດມື້. ໄປຊື້ອັນນັ້ນໃຫ້ໄດ້ບໍ່? ໄດ້ຫຍັງ? ໃຫ້ບ່າວຕູນເພິ່ນຊື້ໃບຕັດ ໃບຕັດ ໃບປູນບໍ່? ຕັດເລີຍບໍ່? ຕັດເລີຍ. ໃຫ້ບ່າວໂກໄປຊື້ໄດ້ບໍ່? ຈະໄປກໍໄດ້ ຖ່າຍຄລິບກ່ອນ. ເຮັດຈັ່ງໃດຊິໄປ? ສອງຄົນບໍ່ຮູ້ຈັກຢູ່ໃສ ບໍ່ໄດ້ຕິດຕໍ່ ບໍ່ເຫັນລາວມານີ້ ມັນກໍຄ່ຳໝົດໄປຈັກ ໃຜຊິມາ ສອງຄົນເພິ່ນ ບ່າວເຈັບກັບບ່າວຕູນ ບໍ່ທັນໄດ້ມານີ້. ເບິ່ງທາງນີ້ກໍຝົນ ພີ່ນ້ອງເອີຍ ຝົນລິນ ຝົນລິນທາງນີ້. ຕິດໂທ ບັດນີ້ ເພາະວ່າທາງນີ້ກໍຄືເຫັນແຫຼະພີ່ນ້ອງເອີຍ ພີ້ ຝົນລິນຝົນຕົກຕະຫຼອດເນາະ ທາງນີ້ເນາະ. ເພິ່ນໄດ້ຕໍ່ ໄດ້ຕັດແລ້ວເນາະ ບາດນີ້ເນາະ. ແມ່ນ ໄດ້ຕໍ່ໄດ້ຕັດ ເພາະວ່າແຜ່ນໜຶ່ງບໍ່ພໍ. ໂອເຄ ແມ່ນແລ້ວ ໄມ້ກໍຢ້ານອັນຕະລາຍແຮງ. ແມ່ນໆ ກະໂອເຄຢູ່ພີ່ນ້ອງເອີຍ ເພາະວ່າເພິ່ນເຮັດມາເບື້ອງນີ້ເນາະ ກະໃຫ້ເຫັນພີ່ນ້ອງເອີຍ. ຈະໄດ້ນ້ອງເດັ່ນບໍ່? ເປັນຈັ່ງໃດ? ຝັນເຫັນຫຍັງຊ່ວງນີ້? ຝັນດີຢູ່ບໍ່? ບໍ່ຈື່ບໍ່ຄວາມຝັນ? ກິນແລ້ວບໍ່ເຂົ້າທ່ຽງນີ້? ກິນແລ້ວ. ນ້ອງເດັ່ນເພິ່ນກະຊ່ອຍສ້າງຕັ້ງແຕ່ມື້ເລີ່ມຕົ້ນພີ່ນ້ອງເອີຍ ຕັ້ງແຕ່ມື້ຍໍເສົາພຸ້ນແຫຼະ ຕັ້ງແຕ່ມື້ມ້າງມື້ກົບພຸ້ນແຫຼະພີ່ນ້ອງເອີຍ. ງ່າຍກໍແຕ່ເລີ່ມຕົ້ນເນາະ ເພິ່ນກໍຊ່ອຍສ້າງມາຮອດຊຸມື້ນີ້ພີ່ນ້ອງ ເຫັນບໍ່? ເພິ່ນກໍຈອບແນມໆເລີຍ. ໂອ້ ເຮືອນເພິ່ນ ນ້ອງເດັ່ນຊິເອົາຫ້ອງເບື້ອງໃດບໍ່? ເບື້ອງໃດກໍໄດ້. ເບື້ອງໃດກໍໄດ້ບໍ່? ນ້ອງເດັ່ນວ່າເອົາຫ້ອງເບື້ອງໃດກໍໄດ້ ເບື້ອງຊ້າຍກໍດີ ເບື້ອງຂວາກໍດີເນາະ. ເລືອກແລ້ວບັດນີ້ ນ້ອງເດັ່ນເລືອກເລີຍ ຊິເອົາ ຫຼືວ່າໃຫ້ເລືອກ ໃຫ້ເອື້ອຍເຈົ້າບໍ່ເລືອກບໍ່? ໃຫ້ນ້ອງເດີມບໍ່ເລືອກບໍ່? ໃຫ້ນ້ອງເດີມບໍ່ເລືອກ. ມື້ແລງຈຶ່ງຖາມນ້ອງເດີມພີ່ນ້ອງເອີຍ ວ່າເພິ່ນຊິເອົາຫ້ອງເບື້ອງນີ້ບໍ່ ຫຼືວ່າຫ້ອງເບື້ອງນັ້ນເນາະ ຊິຖາມເພິ່ນ ເພາະວ່ານ້ອງເດັ່ນເພິ່ນກໍວ່າ ອັນເດ້ ບໍ່ເອົານ້ອງ ເອົາລົດຂ້ອຍໄປຫັ້ນ ເອົາລົດຂ້ອຍໄປຫັ້ນ ເອົາ ເອົານ້ອງເພິ່ນຊິໄປເຂົ້າຕະຫຼາດຢູ່ອັນນີ້ພີ່ນ້ອງເອີຍ. ປາຕິໂທເນາະ ຫ້ອງກະຖືວ່າໂອເຄ ໄມ້ສະຫຼະກະຄົບເນາະ ງ່າຍໆກະຄົບແລ້ວເນາະ ເພາະວ່າຕັບໜຶ່ງນີ້ມີຫ້າແຜ່ນເນາະ ທັງໝົດກະ 100 ກວ່າຕັບພີ່ນ້ອງເອີຍ 100 ກວ່າແຜ່ນ ແມ່ນ 100 ກວ່າຕັບ 100 ກວ່າແຜ່ນ. ປາຕິໂທ ກະຖືວ່າໂອເຄ ຖືກ້ອງໃຫ້ແດ່. ປາຕິໂທ ດຽວມານີ້ກ່ອນ ເປັນ ເບິ່ງອັນນີ້ພີ່ນ້ອງເອີຍ ຖ່າຍປຶບໂຫຼດປັບເນາະພີ່ນ້ອງເນາະ ທາງນີ້ເນາະ ຖ່າຍແລ້ວກໍໂຫຼດເລີຍເນາະ. ຮ້ອນພີ່ນ້ອງເອີຍ ເພາະວ່າມື້ນີ້ກະຝົນຕົກແຮງ ທາງບ້ານນ້ອງເດີມນີ້ຝົນຕົກ ທາງບ້ານບ່າວໂກກະຝົນຕົກຄືກັນເນາະ ທາງນັ້ນເນາະ ທາງບ້ານແຮງ ຝົນຕົກແຮງ ທາງ ຄືເຫັນນັ້ນແຫຼະພີ່ນ້ອງເອີຍ. ແຕ່ວ່າບ່າວເຈັບກັບບ່າວຕູນເພິ່ນບໍ່ທັນໄດ້ມາ ບໍ່ຮູ້ວ່າໄປໃສເນາະ. ລົງຄລິບກັນກ່ອນເນາະ ແລ້ວລົງຄລິບກໍຈຶ່ງມາອັບເດດໃຫ້ພີ່ໃຫ້ນ້ອງເບິ່ງໄປ. ດຽວເຮົາຂຶ້ນມາເທິງກັນໄປ ເຮົາຈະຂຶ້ນກ່ອນເລີຍ ຈະອ້າຍຂຶ້ນນຳຫຼັງ ຕາກ້ອງເຮົາ ຕາກ້ອງພິເສດເນາະ. ເອົາ ຂຶ້ນກ່ອນ. ໂອເຄຢູ່ເດ້ບາດນີ້ ມາພີ່ນ້ອງເອີຍ ບໍ່ຮູ້ວ່ານ້ອງເດັ່ນກັບນ້ອງເດີມເພິ່ນຊິເລືອກ ນີ້ສ່ຳນີ້ ໂອເຄ ວ່າເພິ່ນຊິເລືອກຫ້ອງໃດເນາະ. ນີ້ຫ້ອງໜຶ່ງ ຫ້ອງໜຶ່ງພີ່ນ້ອງເອີຍ ບໍ່ຮູ້ວ່ານ້ອງເດີມກັບນ້ອງເດັ່ນເພິ່ນຊິເລືອກຫ້ອງໃດ. ຊິໄປ ຖືວ່າຫຼໍ່ຢູ່ ມາແກະໆດູ ມາດຕະຖານໄດ້ ລັອກທາງໃນແລ້ວໂອເຄເລີຍ. ມາດຕະຖານພີ່ນ້ອງເອີຍ. ເດີ ຖ້າເດີ ຖ້າຢູ່ຫັ້ນແຫຼະ. ຈະເອ ພີ່ນ້ອງ ມາຮອດແລ້ວນີ້ ຮຽບຮ້ອຍ ມາດຕະຖານ ແຈກະສາມດອກ. ເອົາໄວ້ມາ ຖືວ່າໂອເຄເນາະ ປະຕູກະຮຽບຮ້ອຍ ຍັງແຕ່ເພິ່ນຈະແອບຕົວນີ້ ແອບແລ້ວກະ ແຕ່ວ່າຕອນນີ້ກະເພິ່ນແອບກັນກ່ອນ. ເພາະວ່າໄມກະບໍ່ມີເດີພີ່ນ້ອງເດີ ຖ້າສຽງບໍ່ໄດ້ຍິນກະຂໍໂທດຂໍອະໄພເນາະ ວ່າສຽງຈະດັງແດ່ເນາະ ໄມເບົາໂກກະບໍ່ມີ ບໍ່ທັນມີໄມພີ່ນ້ອງເອີຍ. ຖ້າມີງົບຈັດໄມລະກ່ອນ. ຕິໂທ ຍັງ ຊິເຮັດລູກຕັ້ງບໍ່? ສະຕາດໄວ້ຢູ່ເທິງພຸ້ນ. ບັດນີ້ສະບາຍ ນ້ອງເດັ່ນກັບນ້ອງເດີມກຽມເລືອກເອົາ ຊິເອົາຫ້ອງເບື້ອງໃດບັດນີ້ ຫ້ອງພຸ້ນບໍ່ ຫ້ອງນີ້ບໍ່? ນ້ອງເດີມເພິ່ນກະໄປເກັບຜັກກູດ ຢູ່ໃສລະຫ້ວຍເພິ່ນເກັບ? ໄປເຈີນພຸ້ນເດ້. ໂອ້ ມາສູງໆ ໝ່ອງຄ້ອຍ ໝ່ອງຄ້ອຍຫັ້ນບໍ່? ແມ່ນ. ອໍ ມາມື້ນີ້ ເອົາຫຍັງມຸງເບື້ອງເທິງນັ້ນເນາະ? ແມ່ນ. ມັນຟະບໍ່? ອໍ ເພາະວ່າໝ່ອງນີ້ມັນບໍ່ເຖິງພີ່ນ້ອງນີ້ ນີ້ ມັນບໍ່ເຖິງ ເຮົາກໍຊິຕໍ່ເຂົ້າ. ອໍ ໂອເຄ ນີ້ ໄອ້ປະຕູປ່ອງຢຽບ. ໃຊ່ເລີຍ ອັນນັ້ນເດ້. ຖືວ່າໂອເຄຢູ່ບາດນີ້ ມາດຕະຖານນະ ເຊື່ອໂລດ. ນ້ອງເດັ່ນບໍ່? ຈັກເດ້ ຈັກນ້ອງເດັ່ນຢູ່ໃສ? ກະຖືວ່າໄດ້ 80% ເນາະ ນ້ອງເນາະ 80% ແລ້ວທາງນີ້ ເພິ່ນຍັງມຸງເບື້ອງເທິງຢູ່ຫັ້ນ. ນ້ອງເດັ່ນກັບນ້ອງເດີມ ກຽມເລືອກເອົາ ຊິເອົາຫ້ອງເບື້ອງໃດ? ໄປທຸກມຸມທຸກສ່ວນເລີຍ ຊິຖ່າຍນີ້ ຈະໄດ້ມັນໃຫຍ່ ເອົາຈັ່ງຊີ້ກໍໄດ້ ບໍ່ ມັນຍັງບໍ່ເຖິງ ຕັດມັນຂາດເລີຍ ແລ້ວກໍເອົາໂຕອື່ນມາເປີດໃສ່. ອໍ ນີ້ນະ ກ່ອນວ່າເຮັດຈັ່ງຊີ້ ນີ້ ເຮົາກໍຕັດສ່ຳມັນພໍດີໂຕນີ້. ເສັດ ນ້ອງເດັ່ນຊິເອົາຂຶ້ນມາບໍ່ຫັ້ນ? ຈະຊິເອົາຂຶ້ນໂຕນີ້ມາບໍ່? ເອົາຂຶ້ນຂ້າງເບື້ອງນີ້ເດີ ຕັດ ເອົາຂຶ້ນເບື້ອງໃດ? ໄດ້ແລ້ວ ຫຼືວ່າບໍ່ ອັນນັ້ນກໍໄດ້ນະ ຊິຍິງໃສ່ໄມ້ແປ້ນເລີຍບໍ່ຢູ່ນີ້? ໄດ້ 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 ເຮົາເອົາໄມ້ແປ້ນມາເປີະໃສ່ຢູ່ນີ້ ກໍຍິງຕິດໆມານີ້ ວ່າມັນຢູ່ເນາະ ຄັນບໍ່ມັນຊິບໍ່ງາມ ບັດເຂົາມາເບິ່ງຫັ້ນນະ ໄດ້ແຫຼະ ໄດ້. ທາງໃນຫັ້ນດອກຊິບໍ່ງາມ ທາງນອກງາມ. ໂອ້ ຄັນຊິວ່າໄມ້ມັນຫຼາຍແທ້ໆ ຖ້າເບິ່ງທາງໃນເນາະ ເພາະວ່າເຮົາຊິນັ້ນ ເພາະວ່າຄັນເຮົາຊິຕັດນີ້ມັນກໍຊິເສຍດາຍ. ແມ່ນໆ. ເປັນຫຍັງ ໂອ້ ຂາໝູວ່າເວີຍ. ໃຫ້ນ້ອຍເພິ່ນ ໄປ ໄປ ບາດນີ້ເຮັດ ຖືວ່າໂອເຄຢູ່ໄດ໋ ທາງນີ້ນີ້ ມາດຕະຖານຢູ່. ໃສ່ ນ້ອງເດັ່ນເອົາຂຶ້ນທາງໃດບາດນີ້? ແຕ່ບໍ່ແລ້ວເອົາຂຶ້ນຜູ້ດຽວນະ. ເດັ່ນເອີຍ ເອົາຄັນເກົ່າກໍໄດ້ ເອົາ. ໂອ້ຍ ຖືວ່າໂອເຄເນາະ ມາດຕະຖານສູງແລ້ວເດີພີ່ນ້ອງເອີຍ ຢູ່ມຸມສູງແລ້ວນີ້ ມຸມແຈແລ້ວນີ້ ເຫັນບໍ່ ນີ້ ບ້ານໃໝ່ ໄດ້ບ້ານໃໝ່ແລ້ວ. ມາ ມາທາງນີ້ກໍໄດ້ ມາ. ເອົາທາງເກົ່ານີ້ກໍໄດ້ ເຈາະແຕ່ຫັ້ນເລີຍບໍ່ ຫຼືວ່າຕອນນີ້? ບໍ່ ຕອນນີ້ຕັດນະ ພໍດີເດ້ໂຕນີ້ນີ້ ຢຽບມັນຫຼຸດເດ້ ໂອ້ຍ ໃຊ່ແຫຼະເນາະ ນ້ອງເດັ່ນໄປໃສລະ? ພໍເຮົາ ເວລາເຮົາຍິງເຮົາໄດ້ຢຽບໜ້ອຍໜຶ່ງ ຄຶ່ງໂຕ. ກໍໄດ້ສອງແຜ່ນບາດ ໄດ້ບໍ່ເດ້ ສ່ຳນີ້ນີ້ ສ່ຳແອວນີ້ ກະວ່າໄດ້ບໍ່ມື້ນີ້ ຕ່າງຮອດນີ້ ກະບໍ່? ເບິ່ງກ່ອນ. ທີ່ກໍອາດຈະໄດ້ ເຮົາຍິງ ຍິງ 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 ຍິງໄປ ມີແຕ່ຍິງຊື່ເນາະ. ແມ່ນ. ໄມ້ຈະໄປ ນັອດຫັ້ນນີ້ພໍຢູ່ຕິ ນັອດຫັ້ນນີ້? ຈັ່ງວ່າ ພໍ່ກໍເພິ່ນວ່າຊື້ໄມ້ມາອີກ. ຊື້ເປັນຖົງໃຫຍ່ເອົາ. ໄມ້ຄ້ຳຕົວນີ້ ໄມ້ແທກ ໄມ້ແທກ. ເອີ ມາດຕະຖານຢູ່. ໄດ້ບໍ່ຜູ້ດຽວ ໄດ້ບໍ່? ໄດ້ບໍ່ຜູ້ດຽວຫະ? ເອີ ເອົາທັກທາງໄປນັ້ນນະ ເອີ ບໍ່ຫັກດອກ. ນັ້ນຊິໄປທາງ ເຈົ້າຄອນຕີໄດ້ມາໄດ້ບໍ່ຊ່າງ? ຄອນຕີຫັ້ນ ຂ້ອຍຊິຕອກເຫຼັກຕະປູນີ້ ຕອກຄົດ. ເອີ ຕອກຄົດ ໃສ່ໄຟ. ບໍ່ແມ່ນປ້ອງກັນຫຍັງ ປ້ອງກັນມືນີ້ແຫຼະ. ດຽວໄປບາຍມັນ. ເອົາ ມາ ເອົາຂ້າງຂ້ອຍກ່ອນກໍໄດ້ ມາ ຂ້າງໜຶ່ງ. ໄດ້ບໍ່? ໜັກເຕີບເອງ ດຽວ ມາ ເສຍຂອງນະ ເສຍຂອງເພິ່ນບໍ່ໄດ້ເດ້ ເສຍຂອງເຮົາບໍ່ວ່າກັນເດ້. ນັ້ນແຫຼະ ແມ່ໆ ມາ ກັບບິກ ເຮັດ ເດ້ ມັນຍັງຕິດ. ບໍ່ແລ້ວ ມື 194 193 ເຄິ່ງ 193 ເຄິ່ງ. ຕັດຢູ່ນີ້ເລີຍບໍ່? ເອີ. ຕາຄົນຕາດັບຕາດີ. ເຈີມ ແກ່ໄວ້ ແມ່ນຄືຂ້ອຍສູດ ແມ່ນບໍ່? ແມ່ນຢູ່ບໍ່? ແມ່ນແລ້ວ ໃບຕັດອັນນີ້ນີ້ ຕົວນີ້ເຂົ້າໄດ້ອ້າຍ ໃບອັນນີ້ແຫຼະເຂົາຕັດ ໃບນີ້ບໍ່? ເອີ ໂດຍ ກະເບື້ອງກະອີ່ຫຍັງເຂົາຕັດ ພວກນີ້ແມ່ນຂ້ອຍຊື້ຕັດນັ້ນ ຕັດຫຍັງເຈົ້າຕັດ? ກໍຕັດຫີນບລັອກ. ເອີ ຫີນບລັອກ ຫີນບລັອກກໍໄດ້ ຫີນບລັອກກໍໄດ້ ໄມ້ອັນນີ້ກໍໄດ້ ກະເບື້ອງກໍໄດ້ ໄມ້ອັນນີ້ກໍຕັດ ແຕ່ວ່າ ລອງເບິ່ງ ໂອ້ ມັນເປັນແຜ່ນແນວໃດລະວະ ພໍກໍລົງຄືກັນນະ. ຜ້າກໍຢູ່ໃນເນາະ ນີ້ເດ້ ຜ້ານຳເບົາໜຸ່ງ ປັດ ປັດ ຕົວນັ້ນອັນຕະລາຍເດ້ ອັນຕະລາຍແລ້ວຕົວນີ້ ແຕ່ຕັດເຫຼັກສະເພາະ ມາຕັດອັນນີ້ ໄປຕັດເຫຼັກມາຕັດປູນ ແຕ່ມັນບໍ່ມີ ແກ້ໄຂກ່ອນ. ເລື່ອງຍາກຄືກັນເດ້. ແວ່ນ ແວ່ນ ແວ່ນມັນ ເອີ ແວ່ນ ເສຍກັນກໍແລ້ວແຫຼະ ບໍ່ເປັນເຮັດ ເປັນຫຍັງບໍ່ເປັນ. ກໍດີກວ່າໃສ່ໂຕໃບຕັດເຫຼັກຫັ້ນແຫຼະ. ດີກວ່າແລ້ວ ປ້ອງກັນກວ່າອີກ. ຕົວນີ້ກໍຫັກຄືກັນໄດ໋ແດງ ຫັກບໍ່? ໂອ້ຍ ແຕກໃສ່ນັ້ນມືຂ້ອຍ. ໂອ້ ແບບນີ້ນະບໍ່? ແຕກຄືກັນໄດ໋ຕົວນີ້ ກໍບໍ່ເຄີຍເຫັນແຕກ. ໂອ້ຍ ໄປຕຳອັນນີ້ ຄືບໍ່ແຕກ ແຕ່ປັກໂລດ ບໍ່ແມ່ນມັນຖືກ ເພັດເດ້ ໄອ້ແດງ ໂອ້ ເຫັນບໍ່? ບໍ່ເພັດເດ້ ແມ່ນໆໆ ໂຕຂາວໆ ເພັດໝົດ ເພັດນີ້ເຂົາຈອດໃສ່ເຫຼັກຊື່ໆນີ້ ຈອດໃສ່ເຫຼັກຊື່ໆໄດ້ ເຂົາໂປະຊື່ໆໄດ້. ອັນຕະລາຍເດ້ ຢ່າເຊື່ອໃຈທາງ ຢ່າຫວັງທີ່ຄົນ ອັນດຽວແຫຼະ ລະວັງແຫຼະ ຫຍັງກໍລະວັງ ລະວັງມັນ ຈັ່ງຊິວ່າເນາະ. ແມ່ນ ເຮົາກໍສ່ຳໃດເຮົາສ່ຳລະວັງຫັ້ນແຫຼະ ແຕ່ວ່າລະວັງ. ເຂົ້າປັນຫຍັງແລ້ວ. ກົດເດີ ສີດ ກົດຕົວະ. ໄປຕັດໃຫ້ເຈົ້າບໍ່ນີ້ນະ? ຮະ? ໄປຕັດໃຫ້ເຈົ້າບໍ່ຢູ່? ເອີ ກໍໄດ້ຄືກັນ. ມັນມີແຕ່ 2 ແມັດ 2 ແມັດຖ້ວນບໍ່? ບໍ່ແລ້ວ ເຮົາກໍແທກຕາມມັນຍາວໜ້ອຍໜຶ່ງກໍມີ. ບໍ່ໄດ້ ມັນ 4 ແມັດເດ້. ໂຕນີ້ແມັດ 93 ເຄິ່ງ. ເບື້ອງນີ້ບໍ່? ເບື້ອງນັ້ນກໍຄືກັນຫັ້ນແຫຼະ. 2 ແມັດ 93 ເຄິ່ງ. ແມ່ນ ແມັດ ບໍ່ແມ່ນ 2 ແມັດ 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 93 ບໍ່? ເອີ ແມັດ 93. ຟັງຕົ້ນມັນ ຟັງນັ້ນມາ. ເອົາຕົ້ນນັ້ນມາ ເພາະວ່າມັນງາມ. ຕັດເອງລະ. ນາຍຕັດຜິດວະວຸ້ນອີກເດ້ຫັ້ນເດ້. ຊິບໍ່ພໍແຫຼະ ແນວພໍເຮົາໄລ່ມັນຈະບໍ່ເປະໆນະ. ຊິເຫຼືອຫຼາຍກໍບໍ່ຫຼາຍພີ່ນ້ອງ ຢູ່ພໍດີ. ເອົາສ່ຳມັນພໍດີ. ຮະ? ລະວັງເດີ ຂຶ້ນ ງ່າຍທວນທັນເດີ. ໂອເຄ ແຕ່ວ່າ ໄດ້ຢູ່. ໄດ້ແລ້ວ ໄດ້ແລ້ວ. ເພາະວ່າທາງນີ້ກໍຢຽບ ຢູ່ສອງຄົນ. ງາມເດ້ ໜຸ່ມເດີມມາແຕ່ເກັບຜັກນີ້ ໂອ້ຍ ຍິ້ມເລີຍ. ຍິ້ມບໍ່ຢຸດແລ້ວນະ. ຍິ້ມເລີຍເດີ ເປັນຮູບເປັນຮ່າງເດ້. ສີ່ຄອມເມັນມາ ໂອ້ຍ ມາອີກໄດ້ໄປ. ຖືກບໍ່? ຖືກຢູ່ ບາດນີ້ບໍ່ຜິດພາດແຫຼະ. ນີ້ຖືກສາຍໄຟນີ້ ມາແລ້ວ. ໂອ້ຍ ວ່າແທ້ ໄດ້ຫຼາຍຢູ່ບໍ່? ມາແລ້ວ. ຮະ? ສ່ຳຊິກິນ. ສ່ຳຊິກິນ ລາວວ່າ. ປາໂທ້ ເວົ້າຫຼາຍເນາະ ເອົາສ່ຳກິນ. ບໍ່ເອົາຫຼາຍ ເອົາສ່ຳກິນ. ບໍ່ດັງໄຟຢູ່ລຸ່ມບໍ່ບາດນີ້? ໜຶ້ງດັງໄຟແຫຼະ ໜຶ້ງເຂົ້າແລ້ວບາດນີ້. ບໍ່ ຮອດ 4 ໂມງເນາະ. ເຖິງຢູ່ບໍ່ທາງ ນັອດອັນນີ້ ເອີ. ເຈາະຮູມັນ. ໂອ້ ໂຕນີ້ມັນເຂົ້າຍາກ. ອໍ ຜູ້ ສາຊິມແຮ່ງໄດ້ຫຼາຍທາງໜ້າ. ຮອຍຈູບບໍ່? ແມ່ນບໍ່? ແມ່ນບໍ່? ຮອຍຈູບບໍ່? ຮອຍຈູບບໍ່? ຮອຍໃດກໍຈູບໝົດແຫຼະ. ຮອຍໃດກໍຈູບໝົດ ພີ່ນ້ອງເອີຍ. ຮອຍຈູບ ບໍ່ເຫັນເຮົາຕັດມັນນັ້ນແບບປັກປັກປັກ ແບບວ່າໃຊ້ໄຟເລີຍ ເລີຍເຮັດ ບັດ ໂດຍ ໂດຍ ຄລິບເກົ່າ ຄລິບເກົ່າ ບັດ ຄລິບເກົ່າ. ປ້າ ມື້ໜ້າພາລະໄປເນາະ. ປ້າ ຫຼາຍຢູ່ເດ້ຫັ້ນເດ້ ຫຼາຍຢູ່ເດ້. ຫອຍອີ່ຫຍັງວະເຮັດ ປ້າ ໄປຫາຫຼາຍເດີ. ມື້ນີ້ ມື້ໃດມື້ໜຶ່ງເຮົາກໍເຮັດກ້ອຍນີ້ບໍ່? ເຮົາເຮັດກ້ອຍກິນຢູ່ນີ້ ນ້ອຍແດງ ເຮັດກ້ອຍຫອຍເນາະ. ໃຫ້ນ້ອງເດີມໄປເກັບເອົາ. ໂອ້ ໄປຈີບເອົາບໍ່ ເບິ່ງໃສ່ ຫົວລະພັນເດ້ ຫົວລະພັນບໍ່ນີ້? ແມ່ນຫົວທົນ ຕະຢືນ. ໂອ້ ຕະຢືນ. ໂອ້ ຫອຍອັນນີ້ດອກ ຫອຍຈູບ. ຢູ່ລຸ່ມຫອຍກໍ ນີ້ຫອຍອັນນີ້ ນີ້ແຊບພີ່ນ້ອງເອີຍ. ຫອຍກົນແຫຼມບໍ່? ເອີ້ນວ່າຫອຍເຊນີ້ນະ ຫອຍເຊ ທາງບ້ານເຮົາເອີ້ນວ່າຫອຍເຊ ມັນຢູ່ເຊເດ້. ແມ່ນບໍ່? ບ້ານຂ້ອຍເອີ້ນຫອຍກົນແຫຼມ. ນີ້ໃດ ຫອຍກົນແຫຼມບໍ່? ເອີ ນີ້ແຫຼະ. ຫອຍໃດກົນບໍ່ແຫຼມ? ໄອ້ແດງ ຫອຍຫຍັງກົນບໍ່ແຫຼມ? ບໍ່ ບ້ານຂ້ອຍເອີ້ນຫອຍກົນແຫຼມຫັ້ນເດ້. ເອີ ຊື່ມັນບໍ່? ເອີ ຊື່ຫອຍກົນແຫຼມ ພີ່ນ້ອງເອີຍເນາະ. ບ້ານເຈົ້າເອີ້ນຫອຍຫຍັງ? ນີ້ອັນຫອຍເຊເຮົາເອີ້ນ ຫອຍເຊ. ກໍແມ່ນຢູ່ຫອຍກົນແຫຼມ ແຕ່ວ່າມັນຢູ່ເຊ ຢູ່ນ້ຳມັນນະ. ແຕ່ວ່າ ມັນຕິດຫີນ ຫອຍອັນນີ້ນີ້. ເອີ ຫອຍຍັງບໍ່ຕິດ. ເອົ້າ ບັດນີ້ນ້ອງເດີມໜຶ້ງເຂົ້າ ພີ່ນ້ອງເອີຍ. ນ້ອງເດີມ ຫອຍຍັງບໍ່ຕິດຫີນ. ຫອຍປາກວາກ ຫອຍປາກວາກບໍ່ໄປຕິດຫີນ. ຫອຍຢູ່ໜອງເນາະ. ຫອຍຢູ່ ໜອງກໍຈັບໄດ້ອີກແມ່ນບໍ່? ສະບາຍດີກ້ອງແດ່ນ້ອງ. ສະບາຍດີເດີອ້າຍໂກ. ໂດຍ ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ. ສະບາຍດີ FC ທັງໄທທັງລາວ ຕ່າງປະເທດ. ສະບາຍດີເບິດສູ່ໝູ່ສູ່ຄົນເດີ. ສະບາຍດີ. ໂດຍ ໄປ ສຽງແຈ້ງໆແລ້ວພີ່ນ້ອງເອີຍ ສຽງແຈ້ງແລ້ວເດີ. ດຽວນີ້ເພິ່ນເປົ່າຄັນໄດປົກໆ ປົກໆ ວ່າ ໄມ້ແປກເຮົາ ໃສ່ປີໜຶ່ງກໍບໍ່ເບິດດອກ. ນີ້ໆ ໄມ້ແປກນີ້ພີ່ນ້ອງເອີຍ. ເອົາ ຍໍໆ ບາດນີ້ ຮຶບ ຮຶບ ເດ້ ກໍໄດ້ເດ້ ສອງແຜ່ນ. ໄຟນະ ລົງລຸ່ມເລີຍນີ້ເນາະ. ເອົາຕໍ່ແຕ່ລຸ່ມບໍ່? ເອີ ເອົາແຕ່ລຸ່ມກໍດີ. ແມ່ນຫຍັງ? ເອົາບໍ່ເທົ່າ ປາຕິໂທ ເປັນຈິດເປັນທາງອີ່ຫຼີ ອ້າຍແດງເຫັນ ຕັ້ງສາຄັກແນ່ພີ່ນ້ອງເອີຍ. ຈົບບັນຫາແລ້ວນະ ແບບມາດ ແກ້ໄຂງ່າຍອີກ. ບໍ່ ແບບມາດຕະຖານແລ້ວນະ ລະເຮັດ ຂ້ອຍເຊື່ອ ພຸ້ນ ສ້າງໃຫ້ເຖິງພຸ້ນ ແກ້ໄຂໂລດ ທັນຕາເຫັນໂລດ. ຕິດປະຕູວ່າກັບໜ້າກັບຫຼັງ ຊື່ໆ ຍັງບໍ່ທັນໄດ້ຕິດ. ເພິ່ນວ່າຕິດວົງໂປ່ງອຽມ ບ້ານໂປ່ງອຽມ. ໂປ່ງອຽມນີ້ບໍ່? ຫົວລົງພຸ້ນນະ ບໍ່ແມ່ນ ຢາກຢອກນ້ອງເດີມ ເພິ່ນລອງ ຂອງນ້ອງເດີມເປັນຈັ່ງຊັ້ນລະ ໃຫ້ມັກບໍ່ ຈັ່ງຊີ້ບໍ່? ກໍຖືວ່າໂອເຄຢູ່ເດ້ບາດນີ້. ໄດ້ບໍ່ ໄດ້ບໍ່ ຈັບບໍ່ ລົງບໍ່? ໂອ້ຍ ເຮົາຕັກກົ້ນມືບໍ່ໄດ້ເວີຍ. ແລ້ວບໍ່ ຮຽບຮ້ອຍ ຮຽບຮ້ອຍ. ໂອ້ ປຽກໝົດ ຝົນຕົກເວີຍ. ຮຽບຮ້ອຍ ປຽກໝົດບໍ່ ຝົນຕົກ. ຊ່າງຫັ້ນດອກປຽກຫັ້ນ. ຕົກມາທາງນີ້ບໍ່? ບໍ່ເດ້ ບໍ່ໄດ້ປຽກຫຍັງເດ້ນີ້. ເທິງຝົນຄືວ່າຕົກເວີຍ. ໂອ້ ແຮງບໍ່? ແຮງ. ເອີ ໂອ້ ປຽກໝົດ. ເມຍນ້ອຍຍິ້ມເລີຍຢູ່ນີ້ບໍ່? ເມຍນ້ອຍຍິ້ມເລີຍຕອນນັ້ນ. ຝົນຕົກແຮງໃນທາງນີ້. ໄປເບິ່ງໄອ້ນ້ອຍກ່ອນ. ເຫັນບໍ່? ລາວກໍເຮັດຫຍັງ? ປາຕິໂທ ສະບາຍດີໄອ້ນ້ອຍ. ເອີ ສະບາຍດີ. ກາເຟບໍ່? ໂດຍ. ກາເຟຫຍັງນີ້? ເອີ ມິກເປຍ. ກາເຟກາເຕມໍຫັ້ນບໍ່? ບໍ່ ກາເຟນັ້ນ ກາເຟກາງ. ອໍ ກາເຟກາງ ກາງເຕຍ. ໂດຍ ໂດຍ. ອໍ ໂຣບັສຕາ. ຈັກເປັນຈັກບໍ່. ກາເຟໂຣບັສຕາເຕຍ ພີ່ນ້ອງເອີຍ. ລາວກໍປູກຜັກຂອງລາວຂ້າງໃນເດ້. ປາຕິໂທ ໃສ່ຝຸ່ນຫຍັງນີ້? ຝຸ່ນຂີ້ງົວບໍ່? ຂີ້ແບ້. ຂີ້ແບ້. ໂອ້ ຄັກແລ້ວບາດນີ້ ຄັກອັນຕອນອັນຕອນແລ້ວບາດນີ້ ນ້ອງເອີຍ. ຕິໂທ ອັນຕອນອັນຕອນເລີຍ. ມາ ເຫັນບໍ່? ໃນບານປະຕູກະໂອເຄເນາະ ເຂົາເຈົ້າເຮັດແບບວ່າທຳມະຊາດເນາະ ຕາມເຮືອນຕາມງົບນ້ອງເດີມ ພີ່ນ້ອງເອີຍ. ປາຕິໂທ ນີ້ ບ້ານນີ້ກະໃນບ້ານ ໂອ້ ເສຍຫຍ້າບໍ່? ເອີ ເສຍຫຍ້າຮອບເຮືອນ ພີ່ນ້ອງເອີຍ. ເມຍອ້າຍນ້ອຍເພິ່ນເສຍຫຍ້າ. ເອີ ຕິໂທ ພີ້ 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 ເຮືອນນ້ອງເດີມ ພີ່ນ້ອງ. ປາຕິໂທ ແບບວ່າເຮືອນນ້ອງເດີມນີ້ ຕອນແລກກະແບບວ່າ ງ່າຍໆ ຄືຈົນທີ່ສຸດເນາະ ພີ່ນ້ອງເນາະ ຕອນແລກ. ບັດນີ້ກະມີຜູ້ໃຫຍ່ໃຈບຸນເພິ່ນສ້າງຄວາມຝັນໃຫ້ເປັນຈິງເນາະ. ພີ້ ເຫັນບໍ່? ກະຖືວ່າສູສີເດ້ ກັບເຮືອນຫຼັງນີ້ນີ້ ສູສີເດ້ ງາມເດ້. ບັດແລ້ວນີ້ ບ່າວໂກວ່າເຮືອນນ້ອງເດີມນີ້ງາມກວ່າໝູ່ເດ້ ຢູ່ນີ້ນີ້. ໂທ້ ໂອເຄ ພີ່ນ້ອງເອີຍ ຄລິບນີ້ກະຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເນາະ. ຂໍໃຫ້ FC ຈົ່ງມີສຸຂະພາບແຂງແຮງ ລ່ຳລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ຕິໂຕ ໂອເຄ ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງ ແລ້ວເຈີກັນ EP ໜ້າເນາະ ບາຍບາຍ.